ສະບາຍດີເຈົ້າທຸກຄົນ ມາພໍ້ກັບຊ່ອງບຸນອິນດີ້ເນາະ. ຄລິບນີ້ກໍວາບມາຢູ່ບ້ານຝັງແດງນະທຸກຄົນ ຫຼັງຈາກເຮົາໄປເກັບກາເຟຢູ່ປາກຊ່ອງແດນໜາວມາແລ້ວເນາະ ໄລ່ປະມານ 9 ມື້ເນາະທຸກຄົນ ກະເກັບກາເຟຮຽບຮ້ອຍເນາະ ກັບມາຮອດບ້ານເຮົາແລ້ວເນາະທຸກຄົນ. ວ້າ ຕິໂທ ຢາກບອກວ່າອາກາດຢູ່ພຸ້ນໂຄດເຢັນເລີຍ ໂຄດໜາວ ໂຄດເຢັນແຮງຂະໜາດເລີຍເນາະ. ຕອນນີ້ ລ່າສຸດເຮົາກໍມາຢູ່ບ້ານແລ້ວເນາະ ອາກາດມັນກໍຍັງເຢັນຂະໜາດຊ່ຳນີ້ເນາະ ຢູ່ປາກຊ່ອງໂຄດເລີຍລະ ໂຄດເຢັນເລີຍເນາະ ສົມຊື່ປາກຊ່ອງແດນໜາວອັນດີເນາະທຸກຄົນ. ວ້າ ນີ້ນະ ເກັບກາເຟກໍຮຽບຮ້ອຍເນາະ ໄປເກັບກາເຟອາເນາະທຸກຄົນ ກາເຟອາກໍຊິເລີ່ມໄປໃໝ່ອີກເນາະ ວັນຈັນໜ້າທຸກຄົນເອີຍ. ແຕ່ວ່າເຮົາມາພັກຜ່ອນກ່ອນທິດໜຶ່ງ ບໍ່ທິດຫຼອກ 5-6 ມື້ນີ້ແຫຼະທຸກຄົນເອີຍ ກະຊິໄດ້ເລີ່ມໄປອີກ ມາພັກຜ່ອນ 5 ມື້ ກໍໄປຕໍ່ອີກເນາະ. ເຮົາກໍວ່າຊິໄປຢູ່ດົນຢູ່ ແຕ່ວ່າທີມງານບໍ່ຢູ່ດົນເນາະ ກະລົງມາບ້ານກ່ອນເນາະ ເພາະວ່າອາກາດມັນເຢັນແດ່ ກໍເລີຍມາພັກຟື້ນ ຢູ່ອາກາດໜາວບໍ່ໄດ້ດົນເນາະ ຮູ້ສຶກວ່າມັນເຢັນແຮງເນາະ ຢູ່ທາງພຸ້ນ. ເຮົາເປັນຄົນອາກາດຮ້ອນເນາະ ມັນກະຢູ່ຍາກເຕີບເນາະ ຊິເປັນຫວັດເປັນໄອໄປຈັ່ງຊັ້ນແຫຼະເນາະທຸກຄົນ ຢູ່ມັນບໍ່ຊິນກັບອາກາດເນາະ. ບ້ານເຮົາມັນກະຍັງທຳມະດາຢູ່ ເຢັນຢູ່ ແຕ່ວ່າມັນກະມີແດດ ຢູ່ພຸ້ນບໍ່ມີແດດເດ້ທຸກຄົນ ຂີ້ຟ້າຄຶ້ມເບິດສູ່ບ່ອນສູ່ໝ່ອງອັນດີ. ເອົາເນາະທຸກຄົນ ເຮົາກະໄປໄດ້ທິດໜຶ່ງກໍບໍ່ໄດ້ຫຼາຍປານໃດດອກ ເງິນກໍໄດ້ ໄດ້ຢູ່ໜ້ອຍໜຶ່ງ ເພາະຖູໆໄຖໆໄປເນາະທຸກຄົນ ພໍໄດ້ໃຊ້ຢູ່ໜ້ອຍໜຶ່ງ. ດຽວໄປຕໍ່ອີກຮອບທີສອງ ຈັ່ງວ່າກັນໃໝ່ເນາະ. ຄລິບນີ້ກໍຊິມາແຈ້ງຂ່າວ ໂອ້ ສຸດຍອດ ມາເລົ່າປະສົບການໄປຢູ່ປາກຊ່ອງເນາະ ເກັບກາເຟ ໂລລະ 20,000 ພຸ້ນເນາະ ເຂົ້າສາງໃຫຍ່ເນາະ ແຕ່ວ່າເຮົາໄປເກັບກະໂລລະ 3,000 ເນາະ ກະຊິບໍ່ໄດ້ຫຼາຍປານໃດດອກ ພໍໄດ້ໃຊ້ໄປຊີວິດແຕ່ລະມື້ແຕ່ລະເວັນໄປເນາະທຸກຄົນ. ໂອ້ ຄລິບກໍບໍ່ໄດ້ລົງແຕ່ດົນລະທຸກຄົນເອີຍ. ມາຂໍແຈ້ງສ່ຳນີ້ແຫຼະທຸກຄົນ ດຽວພໍ້ກັນໃໝ່ອີກເນາະ. ເອົາ ຄືໄດ້ມາ ເບິ່ງໜ້າຕາທຸກຄົນ ໜ້າໂຄດລຳເລີຍເນາະ ໜ້າລຳຢູ່ແລ້ວ ກໍຍັງໄປປາກຊ່ອງແຮງລຳກວ່າເກົ່າເລີຍ. ເປັນຫຍັງ? ຮະ? ຍັງ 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 ໄປໃສດຽວນີ້? ຫວາ ເຮັດຫຍັງ? ຫວາ ໂອ້ ມັນເປັນຫຍັງນະ? ມັນເປັນຫຍັງ? ຮະ? ມັນເປັນຫຍັງ? ມັນເປັນຫຍັງປຽກ? ຮະ? ຍ່ຽວໃສ່? ໂອ້ ຄືຊົ່ວແທ້. ຊິໄປໂຮງຮຽນອີກບໍ່? ມາກັບໃຜ? ມາກັບໃຜ? ມາໃຜ? ມຶງມາກັບໃຜ? ມາກັບອີ່ແມ່. ອີ່ແມ່ມາບໍ່? ໂອ້ຍ ອາກາດຢູ່ບ້ານກໍທຳມະດາ ເຢັນຢູ່ ກໍບໍ່ປານໃດເທົ່າປາກຊ່ອງທຸກຄົນເອີຍ. ທຳມະດາ. ຮະ? ເປັນຫຍັງ? ຕິດອາກາດບ້ານເຮົາ. ເອົາ ຄລິບນີ້ກໍຊິຈົບໄວ້ສ່ຳນີ້ແຫຼະທຸກຄົນເອີຍ. ມາແຈ້ງໃຫ້ທຸກຄົນໄດ້ຮູ້ເນາະ ວ່າເຮົາມາຮອດບ້ານແລ້ວເນາະ. ບາຍບາຍ. ຊິໄປໃສ?